ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ເພື່ອນເຟສ FC ໝົດສູ່ຜູ້ສູ່ຄົນເນາະ. ມື້ນີ້ສົມສັກໄດ້ຈະພາໄປທ່ຽວຫົວສວນ ຫຼືວ່າສະໜາມເກົ່າຂອງອັນສົມສັກເນາະ. ພາພີ່ນ້ອງຢູ່ໄຮ່ຢູ່ນານີ້ນະ ຍິນທຸກອອນຊອນເນາະ. ຖ້າໃຜເຄີຍຢູ່ປ່າມາກ່ອນເນາະ ຈະຮູ້ເນາະ ຢູ່ບ້ານນອກມາກ່ອນນະ. ຈະມີເວລາເດືອນ 8 ເດືອນ 9 ຫັ້ນ ກໍຈະໄປເລາະຫ້ອຍ ເລາະຫ້ອຍຕາມພູຜາຢູ່ທີ່ທາງຫຼັງຫັ້ນບໍ່ ທາງຫຼັງພຸ້ນຫັ້ນແຫຼະ. ຂຶ້ນຍິນທຸກອອນຊອນ ສຽງງົວຮ້ອງແບ້ຮ້ອງຕາມພູຜາ ອອນຊອນຂະໜາດພີ່ນ້ອງເອີຍ ອອນຊອນ ອອນ ມາຢູ່ນຳໄອ້ຕຽງ. ຍ່າງລົງໄປ ຍ່າງລົງແມ່ ຍ່າງລົງພຸ້ນແມ່ ເອີ ຍ່າງໄປຢູ່ນີ້ຮະ ຢູ່ຕັ້ງກ້ອງຢູ່ພຸ້ນກ່ອນ. ບໍ່ມາລົງກອງກໍເລິກອີກ. ເອີ ເອີ ໃຫ້ໄປນາພີ່ນ້ອງ ດິນບ້ານເກີດເມືອງນອນ ອູ້ ຄັກຂະໜາດ. ໂອ້ຍ ສະອອນເນາະ ບ້ານເກີດເມືອງນອນເນາະ. ມາຫຼິ້ນປ່ານີ້ກົກໂສມ. ເມື່ອກີ້ບໍ່ໄດ້ມາທາງຂົວ ມາທາງຂົວເຂົາຊັນແຮງ. ມາຂ້າມຂົວເນາະ. ເອົາມີດແຫ່ທາງເຮືອນນີ້ອອກມາ. ແລ້ວກໍມານອນພຸ້ນນະ. ຕອນນັ້ນມານອນລະວ່າ ດຽວນີ້ເພິ່ນໄປໄທເດ້ປະ. ແລະຕອນນັ້ນລະວ່າ ໃສ່ຕັງມະລິນນະມຶງຫາ. ແມ່ນໆ ອັນນີ້ກໍຍ່າງມາຮອດໄຮ່ຮອດນາແລ້ວແມ່ນເນາະ ຢູ່ໄຮ່ຢູ່ສວນ. ໂອ້ຍ ມ່ວນເດ້ເນາະ. ພໍ່ເຖົ້າມິດດີເນາະ ນອນຢູ່ນີ້ເນາະ. ມິດດີແມ່ນບໍ່? ນອນນີ້ແຫຼະ. ໂອ້ ນອນຢູ່ພີ້ເນາະ. ໂອ້ ນອນຢູ່ພີ້ ລ້ຽງເປັດລ້ຽງໄກ່ຢູ່ເນີ້ຍ. ເປັດລ້ຽງໄກ່ ລ້ຽງງົວລ້ຽງແບ້. ງຽບດີເນາະ ບໍ່ໄດ້ຍິນສຽງລົດສຽງລໍ້ເນາະ. ນອນທີ່ໄດ້ 3 ເດືອນແລ້ວນະ. ໂອ້ ມາຢູ່ສະໜາມພຽວເນາະ ດີເນາະ. ແລ້ວຄົວກິນວະຫັ້ນນະ? ຄົວຊີ້ນແບ້. ອໍ ຄົວຊີ້ນແບ້. ໂອ້ຍ ຢູ່ໄຮ່ຢູ່ນາພີ່ນ້ອງເອີຍ. ຢູ່ປ່າຢູ່ເມືອງ ເຂົາຈັດເອົາສິ່ງລ້ຽງໄກ່ລ້ຽງສັງແຫຼະ ເຂົາເລີຍ. ຢູ່ໃນເມືອງບໍ່ຢາກຢູ່ເນາະ ຢາກມາຢູ່ປ່າຢູ່ດົງພີ້ ມັນຍິນທຸກ ອອນຊອນເນາະ. ໂອ້ ເນາະ ມີເປັດມີໄກ່ເນາະ ຢູ່ຕາມໄຮ່ຕາມນາ. ໂອ້ ອອນຊອນຂະໜາດ. ປະຕູຮົ້ວສວນເປັນແບບນີ້ເດ້ເນາະພີ່ນ້ອງ. ອັດຈົນດຶງເຂົ້າເນາະ. ແບະ ເນາະ. ບ່ອນນີ້ກໍຄືຈະບອກ FC ເຮົາຮູ້ເນາະ, ບ່ອນນີ້ກໍຈະເປັນແບບວ່າບ່ອນທີ່ຢູ່ອາໄສ 20 ປີ 20 ປາຍປີຫຼັງເນາະ, 25 26 ປີຫຼັງເນາະ ແຖວນີ້ເນາະ. ບ່ອນນີ້ນີ້ ບ່ອນນີ້ຈະ ພໍ່ແມ່ຈະປຸກເຮືອນຊະນີ້ເນາະ, ແຕ່ກີ້ເພິ່ນມາຢູ່ປ່າຜູ້ດຽວ ມາຢູ່ປ່າຜູ້ດຽວເລີຍ, ມາລ້ຽງເປັດລ້ຽງໄກ່ຢູ່ພີ້ເນາະ, ບໍ່ຢູ່ບ້ານ ເຂົາມາຢູ່ປ່າ. ເກີດລູກສາມສີ່ຄົນກໍເກີດຢູ່ປ່າເລີຍ. ບ່ອນນີ້ນີ້ແຫຼະເນາະ, ໃນແຖວນີ້ຈະເປັນໜ້າບ້ານ. ໂອ້ ກໍແຕກຕ່າງຫຼາຍລະ, ດຽວນີ້ນີ້ກໍບໍ່ມີຫຍັງເລີຍ. ມາເຫັນສະພາບກໍ ໂອ້ ຄຶດຮອດໄດ໋ນີ້ນະ. ຕອນແລງແລ້ວກໍພໍມາເລາະຍິງນົກຍິງໜູຢູ່ຜາພຸ້ນແຫຼະ, ພົກຮອກ ເອົາໝາກປີມາອີກ ເອົາມາໝົກກິນຕອນແລງນີ້ເນາະ, ເຮັດແຈ່ວ ເຮັດອອລາມ. ໂອ້ ອອນຊອນຂະໜາດນີ້. ລົງມານີ້ກໍຈະເປັນແຄມນ້ຳ ບ່ອນເຮັດຮົ້ວເຮັດສວນເນາະ, ແຖວນັ້ນ ຝັ່ງນັ້ນແຫຼະເນາະ, ເຮັດຮົ້ວເຮັດສວນ ປູກຜັກປູກໝີ່ແຖວນັ້ນເນາະ. ໃນກົກໝາກພຸກນີ້ກະ ໂຕນີ້ນີ້ກະພໍປູກຕອນອາຍຸອັນສົມສັກນີ້ໄດ້ປະມານ 6 ປີບໍເນາະ 7 ປີ. ເກີດມາກະເຫັນພ້ອມເລີຍກົກໝາກພຸກໂຕນີ້ນະ, ມັນກະຢູ່ດົນເດ້ ນ້ຳນອງເທົ່າໃດກະບໍ່ໄຫຼ ພຸກກົກນີ້ນີ້ນະ. ດີໃຈມາເຈີໜ້າມັນອີກມື້ນີ້. ຍິນທຸກ ຍິນທຸກເນາະ, ບໍ່ມີໃຜເນາະ ຊິລືມບ້ານເກີດເມືອງນອນເນາະ, ຢູ່ໃນຄວາມຊົງຈຳສະເໝີ. ແລະ ມື້ໜ້າມີເວລາ ຖ້າພັກມາອີກແລ້ວ ສົມສັກຊິພາມາດຳນ້ຳແຖວນີ້ໃຫ້ເບິ່ງ, ເລາະຍິງປາຂວາງແຫ. ແຕ່ວ່າມື້ນີ້ມັນໜາວ ມີແຕ່ມັນລໍອັດຄລິບກ່ອນ. ຍິນທຸກຂະໜາດ ມານຳເອື້ອຍ ກັບອ້າຍເຂີຍ ກັບຫຼານສາມສີ່ຄົນເນາະ, ເພິ່ນມາເບິ່ງງົວເພິ່ນເດ້. ຍິນທຸກ ຍິນທຸກ ມີແຕ່ປ່າພູຜາ. ແລ້ວກະຫ້ວຍໂຕນີ້ ເມື່ອຕອນຍັງນ້ອຍ ສົມສັກກໍໄດ້ມາກ່າຍຕັງເນາະ, ເອີ້ນວ່າຫ້ວຍເທິງສະໜຳນີ້ເນາະ, ມາກ່າຍຕັງໃນນີ້ແຫຼະ. ໂອ້ ມັນກໍມີນົກຕອນແລງແລ້ວກະກ່າຍນີ້ ຄັນໄດ້ກໍຖືກສອງສາມໂຕແລ້ວເນາະ, ຕອນຍັງນ້ອຍນັ້ນຊະ ມາໃສ່ຕັງນະ. ໂຕນີ້ນີ້ເພິ່ນຕັ້ງຊື່ມັນເປັນນ້ຳປາ, ນ້ຳປານີ້ກຳເນີດມາຈາກພຸ້ນ ທາງເມືອງໂພນທອງພຸ້ນເນາະ, ແຖວເມືອງໂພນໄຊພຸ້ນເນາະ, ອອກມາຈາກພຸ້ນເນາະ. ຊື່ວ່ານ້ຳປາ ມີຊື່ສຽງມາແຕ່ໃດໆມາພຸ້ນເນາະ. ຈະບໍ່ມີແຫ້ງ ຈະບໍ່ມີແຫ້ງຈັກເທື່ອ ສາຍນ້ຳໂຕນີ້ນະ ຈະມີມາຕະຫຼອດເລີຍ. ປາກະຫຼາຍ ແຕ່ກີ້ນີ້ພໍເຮັດເຮີມຢູ່ແຖວນີ້ເນາະ. ນີ້ເນາະ ເມື່ອຕອນຍັງນ້ອຍ ບ່ອນອີ່ພໍ່ເພິ່ນເຮັດເຮີມ ແບບນີ້ແຫຼະ ເຮັດເຮີມເອົາປາເນາະ. ຍອມຮັບວ່າປາຫຼາຍແຕ່ກີ້ນະ ມີປາໄນ ປາຂົມ ປາຮຽນ. ສະເພາະມ້າງແຖວນີ້ນີ້ກໍເຕັມເປົາສອງເປົາ ປານະ ເອົາເປັນເປົາສອງເປົາເນາະ ບາງເທື່ອກໍກາຍ. ແຕ່ກີ້ນະຍອມຮັບວ່າປາຫຼາຍ ແຕ່ວ່າມາສະໄໝດຽວນີ້ທັງຄົນຈູດແດ່ ສະໄໝອັນຍຸກນີ້ນີ້ນະ ຫາທຳມະດາກໍບໍ່ແລ້ວ ຫາທັງເວັນຫາທັງຄືນ. ພູເບືອກໍມີ ປູກໝາກຟ້າມາຈູດກໍມີ ນີ້ກໍເຮັດໃຫ້ປາມັນໜ້ອຍລົງເນາະ ດຽວນີ້ເນາະ. ຈະມີແດ່ບໍ່ມີແດ່ ບ່ອນມີກໍມີ ບ່ອນບໍ່ມີກໍບໍ່ມີ ດຽວນີ້ນີ້ນະ. ກໍຍ້ອນວ່າມະນຸດເຮົານີ້ແຫຼະ ມັນຫາເກີນຂອບເຂດເນາະ. ຖ້າມັນຫາຕາມທຳມະຊາດ ມັນກໍບໍ່ໝົດເນາະ. ອັນນີ້ທັງຈູດທັງເບືອ ຢູ່ບ່ອນໃດມັນກໍໝົດແທ້ໆໄດ໋ ເຮັດແນວນີ້ນະ. ເອີ ວ່າເຈົ້າຢູ່ຫັ້ນກັນແມ່ ໄປເດ້ ມາ ມັນຊິຕົງສາຍກັນ. ເຮີ້ຍ ບໍ່ໄດ້ຢ້ານເຈົ້າເດີ ມັນບໍ່ໄດ້ຢ້ານເຈົ້າເດີ ເຫັນໄໝ? ເມືອ ເມືອ ເມືອ. ເອີ ມັນຢາກກິນນ້ຳຕິ?